ະບາຍດີພີ່ນ້ອງ ຊາວຊີທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວຊີສີເມືອງຈະພາພີ່ນ້ອງມາທ່ຽວເດີ ມາຊົມພະທາດໂພນພີ່ນ້ອງເດີ ພະທາດຕ່າງໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຜູ້ທີ່ຢູ່ໄກອາດຈະບໍ່ເຄີຍມາທ່ຽວມາຊົມມາກາບມາໄຫວ້ຈັກເທື່ອເນາະ. ຂ້າພະເຈົ້າບ່າວຊີສີເມືອງກໍຈະສ້າງເປັນຄລິບໃຫ້ພີ່ນ້ອງເອັຟຊີໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເນາະ. ກໍເປັນຫໍກອງຂອງເພິ່ນພີ່ນ້ອງ ເປັນຫໍກອງ ຂ້າພະເຈົ້າກໍບໍ່ເຫັນລະອຽດປານໃດ. ຫໍກອງ ຫໍກອງເປັນຫໍຄ້ອງນະ ເອັຟຊີເຫັນເນາະພີ່ນ້ອງ. ຫໍກອງ ແລະ ຫໍຄ້ອງນະ ເປັນຫໍຄ້ອງນະ ຄ້ອງໃຫຍ່ປະມານ 2 ແມັດ 2 ແມັດປາຍນະ ໜາ 2 ແມັດປາຍ ປະມານ 2 ແມັດ 50 ເດີພີ່ນ້ອງ ໃຫຍ່ເບິ່ມເລີເລີຍ. ເອັຟຊີກໍໄດ້ເບິ່ງໄດ້ຊົມນຳກັນ. ບ່າວຊີສີເມືອງກໍພະຍາຍາມຖ່າຍຂະຫຍາຍໃຫ້ເອັຟຊີໄດ້ເບິ່ງເດີ ໄດ້ຮູ້ໄດ້ເຫັນນຳກັນ. ຖືວ່າໂດ່ງດັງໄປຫຼາຍທີ່ຫຼາຍບ່ອນນະພີ່ນ້ອງ ເພາະວ່ານີ້ເຂົາລົດຊະ ພີ່ນ້ອງ ທີ່ຂ້າພະເຈົ້າກໍພະຍາຍາມຖ່າຍເປັນລາຍລະອຽດໃຫ້ເອັຟຊີໄດ້ເບິ່ງໄດ້ຊົມນຳກັນ. ແລ້ວກໍພະຍາຍາມຖ່າຍລາຍລະອຽດໃຫ້ເບິ່ງເດີເນາະ ເປັນຈັ່ງຊີ້ ທີ່ໄດ້ເຫັນແດດ. ຂ້າພະເຈົ້າກໍຍັງບໍ່ຮູ້ລາຍລະອຽດວ່າເພິ່ນສ້າງຂຶ້ນປີໃດເດີພີ່ນ້ອງເດີ. ບ່າວຊີສີເມືອງພະຍາຍາມຖ່າຍລາຍລະອຽດໃຫ້ພີ່ນ້ອງເອັຟຊີໄດ້ເບິ່ງເດີ ໄດ້ເຫັນກັນລາຍລະອຽດ. ແຕ່ນີ້ເປັນຍອດສໍຟ້າ ທີ່ໄດ້ເຫັນຊາວໂລກໄດ້ຮູ້ໄດ້ເຫັນນຳກັນ. ຊີ້ເປັນລາຍລະອຽດເດີ ໃຫ້ຊາວໂລກໄດ້ຮັບຮູ້ເປັນທີ່ສັກກາລະບູຊາດຽວ. ເຈົ້າກໍຍັງບໍ່ເຄີຍຖ່າຍທຳຈັກເທື່ອນະພີ່ນ້ອງ ໃຫ້ຊາວເອັຟຊີໄດ້ເຫັນ. ກໍເຄີຍມາສັກກາລະບູຊາມາໄຫວ້ຢູ່ ແຕ່ວ່າບໍ່ຮູ້ວ່າເປັນ ຂ້າພະເຈົ້າກໍຢາກຮູ້ວ່າມັນສ້າງຂຶ້ນໃນປີໃດເດີພີ່ນ້ອງ. ສວຍງາມ ມັນເປັນຫຼາຍຟ້າຫຼາຍປີແລ້ວເພິ່ນສ້າງຂຶ້ນ ແຕ່ກໍຍັງບໍ່ຮູ້ເພິ່ນບູລະນະໄວ້ໃຫ້ມັນເປັນສະພາບດັ້ງເດີມພີ່ນ້ອງ ເປັນຕາສັນຍະລັກ. ຂ້າພະເຈົ້າກໍບໍ່ຮູ້ວ່າເພິ່ນສ້າງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສ້າງແປດຫົວ ເກົ້າຫົວບໍ່ ສ້າງແປດຫົວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫົວເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ສ້າງເຈັດຫົວເທິງນະ. ແຕ່ບໍ່ຮູ້ລະອຽດວ່າເພິ່ນສ້າງຂຶ້ນໃນປີໃດ ພະຍາຍາມໃຫ້ພີ່ນ້ອງໄດ້ເຫັນນຳກັນນະພີ່ນ້ອງເດີ. ເຈົ້າກໍເລາະເບິ່ງນະພີ່ນ້ອງເດີ ໃຫ້ໂຕໄດ້ເຫັນນຳກັນ ເຫັນແຕ່ທີ່ກາບໄຫວ້ນະ ທີ່ກາບໄຫວ້ຂອງເພິ່ນເປັນຈັ່ງຊີ້. ເມື່ອກີ້ຫັ້ນນະ ເປັນດ້ານທິດຕາເວັນຕົກເດີພີ່ນ້ອງເດີ. ຕົວນີ້ເປັນດ້ານທິດໃຕ້ ດ້ານທິດໃຕ້ ໃຫ້ພີ່ນ້ອງເອັຟຊີໄດ້ເບິ່ງ ທີ່ວ່າຢູ່ພາຍໃນຕ່າງປະເທດວ່າຊັ້ນຊະ. ຈົ້າກໍຍັງບໍ່ຮູ້ວ່າເພິ່ນສ້າງຂຶ້ນໃນປີໃດ ຂ້າພະເຈົ້າກໍຍັງບໍ່ເຫັນລາຍລະອຽດນະ. ເນາະ ຕີນ ຕົວນີ້ເປັນທາງດ້ານຕາເວັນອອກເນາະພີ່ນ້ອງ ເອັຟຊີທັງຫຼາຍໃຫ້ໄດ້ເບິ່ງໄດ້ຊົມນຳກັນ. ເປັນແຕ່ລະມື້ແຕ່ລະວັນແຕ່ບໍ່ໄດ້ຂາດ ຄົນທີ່ມາກາບໄຫວ້ສັກກາລະບູຊາເນາະ. ເປັນຈັ່ງຊີ້ ໃຫ້ພີ່ນ້ອງເອັຟຊີໄດ້ເຫັນເບິ່ງນຳກັນ. ເປັນພີ່ນ້ອງ ຂ້າພະເຈົ້າກໍຍັງບໍ່ໄດ້ອະທິບາຍໃຫ້ລະອຽດວ່າຊະ. ໂຕນີ້ລະແມ່ນທາງທິດເໜືອເນາະ ທາງທິດເໜືອຈະເປັນຈັ່ງຊີ້ເດີພີ່ນ້ອງ ເປັນຮູບຈັ່ງຊີ້. ອັນນີ້ເປັນທິດເໜືອ ເຫັນບໍ່ພີ່ນ້ອງເອັຟຊີ ເປັນຊີ້ ນີ້ຄືອົງພະທາດໂພນເດີພີ່ນ້ອງເດີ. ບໍ່ຮູ້ ຂ້າພະເຈົ້າກໍພະຍາຍາມເບິ່ງ ໂອ້ ຂະໜາດວ່າທາດຫາກະເຮັດກໍຍັງປີ ຄືກັນຍັງປີ 1963 ແລ້ວ ແຕ່ວ່າບໍ່ຮູ້ວ່າທາດໂພນນີ້ສ້າງຂຶ້ນໃນສະຕະວັດທີເທົ່າໃດ. ຂ້າພະເຈົ້າຈະສຶກສາ ແລະ ອະທິບາຍໃຫ້ເອັຟຊີໄດ້ເບິ່ງໄດ້ຊົມໄດ້ຮູ້ວ່າມັນສ້າງຂຶ້ນໃນປີໃດນຳກັນເດີພີ່ນ້ອງເດີ. ຂ້າພະເຈົ້າກໍຍັງພະຍາຍາມຊອກຫາຂໍ້ມູນລາຍລະອຽດໃຫ້ເອັຟຊີໄດ້ຮູ້ໄດ້ເຫັນນຳກັນ. ຂ້າພະເຈົ້າຍັງບໍ່ຮູ້ລາຍລະອຽດວ່າເປັນ ພ.ສ. ທີເທົ່າໃດຫັ້ນນະ. ຂ້າພະເຈົ້າກໍຖ່າຍບໍລິເວນຮອບນອກໃຫ້ເອັຟຊີໄດ້ເບິ່ງນຳກັນເດີ. ຄົນມີຫຼານເນາະ. ຂອບຮອບນອກເປັນຈັ່ງຊີ້ ຂອບຮອບນອກທາງທິດຕາເວັນອອກ. ອັນນີ້ຄືຂອບຮອບນອກທິດໃຕ້ເດີ ເປັນທິດໃຕ້. ລອງຊິທາງນີ້ນຳກັນ ຂ້າພະເຈົ້າກໍພະຍາຍາມເບິ່ງວ່າມັນສ້າງຂຶ້ນໃນ ພ.ສ. ທີເທົ່າໃດ. ຖາມເຈົ້າອະທິການວັດເພິ່ນຈະຮູ້ເລື່ອງນີ້ ຂ້າພະເຈົ້າພະຍາຍາມລະອຽດໃຫ້ພີ່ນ້ອງໄດ້ເຫັນ. ອັນນີ້ຂອບຮອບນອກເດີ ເຫັນບໍ່? ສາມສີ່ເຮົາທັງຫຼາຍໄດ້ເບິ່ງໄດ້ຊົມນຳກັນຢ່າງລະອຽດຈະແຈ້ງ. ນີ້ແມ່ນສະຖານທີ່ສັກກາລະບູຊາຂອງທາດໂພນ. ອັນນີ້ຂອບຮອບນອກເດີ ຂອບຮອບນອກໃຫ້ສາມສີ່ທີ່ຢູ່ພາຍໃນ ແລະ ຕ່າງປະເທດເບິ່ງລາຍລະອຽດຢ່າງສົມບູນເດີພີ່ນ້ອງເດີ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມແບບເຕັມຫູເຕັມຕາເລີຍ. ບາງຄົນກໍຢູ່ໄກເກີນ ອາດຈະບໍ່ເຄີຍເຫັນເນາະ ບໍ່ເຄີຍມາສັກກາລະບູຊາ ໄດ້ຍິນແຕ່ເຂົາກ່າວເຂົາລືກັນວ່າຊັ້ນຊະ. ນີ້ຂ້າພະເຈົ້າກໍພະຍາຍາມຖ່າຍທອດໃຫ້ນ້ອງທີ່ຢູ່ໃກ້ ແລະ ໄກໄດ້ເບິ່ງຢ່າງເຕັມອີ່ມ ຄືບໍລິເວນທາດໂພນເປັນແບບໃດຫັ້ນນະ. ຂ້າພະເຈົ້າກໍພະຍາຍາມຖ່າຍທອດເປັນຄລິບທີ່ສົມບູນແບບທີ່ສຸດເດີພີ່ນ້ອງເດີ. ນີ້ເປັນຊີ້ ນີ້ກໍທາງເຂົ້າທາງທິດຕາເວັນຕົກເດີພີ່ນ້ອງ ເຂົ້າທາງທິດຕາເວັນຕົກ ເຫັນບໍ່ພີ່ນ້ອງ? ທາງເຂົ້າທິດຕາເວັນຕົກ ກໍພະຍາຍາມຖ່າຍໃຫ້ເບິ່ງລາຍລະອຽດ ຖ່າຍໄປຈົນສຸດໆ ອອກໃນຫູເຫັນນີ້ກໍເປັນສະຖານທີ່ທີ່ເພິ່ນມາເວທີການບູຊາ ມາປຶກສາຫາລືໄດ້ວ່າຊະເດີ. ເອົາຊິໄດ້ເບິ່ງ ເຫັນໄດ້ຮູ້ເປັນຈັ່ງໃດ ເບິ່ງນຳກັນຊິ. ຈະພະຍາຍາມຖ່າຍລາຍລະອຽດເລີຍເນາະ. ຊິໄດ້ເບິ່ງລາຍລະອຽດ ນີ້ຊິ ນີ້ແມ່ນທາງທິດເໜືອເດີພີ່ນ້ອງ ທາງຫໍກອງທີ່ຂ້າພະເຈົ້າຖ່າຍທຳອິດ ວ່າຊະ. ຂ້າພະເຈົ້າຈະຖ່າຍອ້ອມໆໃຫ້ຊາວຊີໄດ້ເຫັນນຳກັນ ໄດ້ແລ້ວເນາະ ທິດຕາເວັນຕົກ ແລ້ວກະເປັນທິດນີ້ ຂ້າພະເຈົ້າກໍຈະເດີນຍ້ອນລັດໄປເດີພີ່ນ້ອງ ເອັຟຊີໄດ້ເຫັນນຳກັນ ລັດໄປແລ້ວກະ ອັນນີ້ກໍເປັນຫົວແຈກຂອງເພິ່ນເດີເນາະ. ເປັນຫົວແຈກຂອງເພິ່ນ ເອັຟຊີທັງຫຼາຍ ແຕ່ລະມື້ກໍບໍ່ໄດ້ຂາດ ຈະມາກາບໄຫວ້ສັກກາລະບູຊາ ມີລາຍລະອຽດຂອງຂອບຄຸນ ຂ້າພະເຈົ້າກໍບໍ່ຮູ້ວ່າມັນເປັນບ້ານໄມ້ຫຍັງນະ ແຕ່ກະຊິເອົາໃຫ້ເບິ່ງເດີ ລາຍລະອຽດ ລາຍດັ້ງເດີມແຕ່ສະໄໝຂອມມັນນັ້ນນະ ລະອຽດ ອໍ ເດີ ໃຫ້ໄດ້ເຫັນ ໃຫ້ເບິ່ງ ໃຫ້ຊົມນຳກັນ. ເຮົາແຈກຂອງເພິ່ນນະ ຈາກເຮືອນທານ ນີ້ແມ່ນປະຕູທາງເຂົ້າດ້ານໃຕ້ເນາະ ທາງໃຕ້ ທາງທິດໃຕ້ ໄດ້ເບິ່ງໄດ້ຊົມກັນລາຍລະອຽດ ສວຍງາມ ເປັນສີມືຂອງຄົນລາວດັ້ງເດີມເດີ. ໂຕນີ້ແມ່ນສິມ ເປັນສິມເນາະ. ແລ້ວກໍເນາະ ໄດ້ຊົມກັນລາຍລະອຽດ ຊົມ ນີ້ເປັນສິມຂອງເພິ່ນ ຂອບຄຸນດັ້ງເດີມ ທີ່ວ່າຍຸກສີມືຂອງຄົນລາວໃນສະໄໝນັ້ນພີ່ນ້ອງ ທີ່ເພິ່ນເຮັດສ້າງ ລາຍລະອຽດເນາະ ກັນແບບ ໄດ້ເລີຍເນາະ ແມ່ນເປັນຄົນທີ່ບໍລິການໃນສະຖານທີ່ວັດພະທາດໂພນທັງເບິດເລີຍເນາະ ໃຫ້ພີ່ນ້ອງເອັຟຊີໄດ້ເບິ່ງໄດ້ຊົມນຳກັນທົ່ວເຖິງແບບເຕັມຮູບແບບນະພີ່ນ້ອງເດີ. ຖ່າຍໄປເລື້ອຍໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ອັນນີ້ແມ່ນປະຕູເດີພີ່ນ້ອງເດີ ປະຕູທາງເຂົ້າດ້ານທິດຕາເວັນອອກເດີ. ຂ້າພະເຈົ້າກໍພະຍາຍາມຖ່າຍຈີ້ໃຫ້ພີ່ນ້ອງ ຂະຫຍາຍໃຫ້ພີ່ນ້ອງນີ້ ວັດເຈດີຍະຮາມ ແມ່ນບໍ່? ວັດເຈດີຍະຮາມ. ຂ້າພະເຈົ້າກໍອ່ານຂ້າມໃຫ້ເອັຟຊີເຫັນ. ນີ້ຄືທາງເຂົ້າທິດຕາເວັນອອກເດີພີ່ນ້ອງ ນີ້ ເອັຟຊີໄດ້ເບິ່ງໄດ້ຊົມນຳກັນ. ຈັ່ງຊີ້ ລາຍລະອຽດ ອັນນີ້ຄືຊິແມ່ນເພິ່ນສ້າງຂຶ້ນໃໝ່ເນາະ ເພິ່ນຄືວ່າເພິ່ນປູກໃໝ່ ລາຍລະອຽດ ຄືເບື້ອງຕົວນັ້ນນະເປັນສ້າງຂຶ້ນແຕ່ສະໄໝເກົ່າໆແລ້ວ ນີ້ເປັນສ້າງຂຶ້ນໃໝ່ເດີ. ຂ້າພະເຈົ້າກໍຍັງພະຍາຍາມບໍ່ຮູ້ວ່າມັນສ້າງຂຶ້ນໃນປີ ຄ.ສ. ເທົ່າໃດນະ. ອັນນີ້ຄືວ່າເພິ່ນພັດທະນາຂຶ້ນໃໝ່ເດີພີ່ນ້ອງເດີ. ທ້າຍນີ້ ບ່າວສີເມືອງກໍຂໍຈົບຄລິບລົງພຽງເທົ່ານີ້. ຂໍຂອບອົກຂອບໃຈນຳຊາວເອັຟຊີທັງຫຼາຍທີ່ກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງເດີ. ຂໍຂອບໃຈ.